ພາຄົນຈີນມາເລມາຍ່າງແມັກໂຄຢູ່ທີ່ຈັງຫວັດໜອງຄາຍເນາະ ປະເທດໄທ. ແຕ່ວ່າຈະມາຊື້ຫຍັງລະ? ໄປທຸກຄົນຕາມຂ້ອຍມາເນາະ. ຂ້ອຍຈະມາຊື້ປາແຊລມອນທຸກຄົນ ຢູ່ແມັກໂຄເຄິ່ງປ່ຽງແບບນີ້ກໍປະມານ 1000 ປາຍໜ້ອຍໆເນາະທຸກຄົນ ທີ່ກິ່ງເນາະ. ຕັ້ງໃຈຈະມາຊື້ແຕ່ປາແຊລມອນເນາະທຸກຄົນ ມັນໄມ່ໃຊ່ຄ່ະທຸກຄົນ ມັນອະລຸງອະລັງໃນລົດເຂັນເລີຍຈ້າ. ຫຼັງຈາກນັ້ນກະເຊັກບິນແລ້ວກະຊິອອກເດີນທາງຈາກແມັກໂຄເນາະ ເຂົ້າໄປທີ່ອຸດອນທານີ ຈັງຫວັດອຸດອນເນາະທຸກຄົນ ເດີນທາງ 1 ຊົ່ວໂມງຈ້າ. ແລ້ວພວກເຮົາກະຫິວເຂົ້າທຸກຄົນ ກະພາກັນມາແວ່ກິນເຂົ້າຢູ່ທີ່ຟູຄອດນະຈ້າ. ສິ່ງແລກເນາະທີ່ຂ້ອຍຈະສັ່ງມານັ້ນກໍຄື ກ໋ວຍຕຽວນ້ຳຕົກຂອງໂປດຂ້ອຍເລີຍຈ້າທຸກຄົນຈ້າ. ແລ້ວຈະມາຊື້ກ້ອງໄປຝາກນ້ອງຍິບຊີຢູ່ທີ່ມາເລເຊຍເນາະ. ລູກຂ້ອຍນີ້ກໍ ໂອ້ຍ ມັກໃຫ້ແຕ່ແມ່ເສຍເງິນທຸກຄົນ ຊື້ນັ້ນຊື້ນີ້ ໂອ້ຍ. ຕັດພາບມາເນາະ ກໍຊິເດີນທາງກັບປະເທດລາວເນາະ. ແຕ່ວ່າຕອນນີ້ເຮົາຂໍຂ້າມນ້ຳຂອງ ຫຼືວ່ານ້ຳໂຂງກ່ອນເນາະທຸກຄົນ. ໄປລະ ແລ້ວເຈີກັນຄລິບໜ້າ.